ໃນໂລກນີ້ມັນບໍ່ມີໃຜທີ່ຢາກຈາກພໍ່ແມ່ ຢາກຈາກບ້ານເກີດເມືອງນອນ. ເຂົາກໍຈຳເປັນ ເພາະວ່າພວກອົບພະຍົບຄືກັບພວກລຸງນີ້ ໄດ້ເສຍຫຼາຍອັນຫຼາຍແນວ ເສຍທັງດິນດອນຕອນຫຍ້າ ເສຍທັງພີ່ທັງນ້ອງ ເສຍທັງທຸກສິ່ງທຸກຢ່າງ. ຢູ່ສູນຫັ້ນບໍ່ດົນດອກ ແມ່ນ 2 ເດືອນ ຫຼືວ່າ 3 ເດືອນນັ້ນແຫຼະ. ໂອ້ ໃຊ້ຊີວິດແບບຮຸນແຮງທີ່ສຸດ ເພາະວ່າສິ່ງທີ່ບໍ່ເຄີຍຮູ້ກໍຮູ້ ສິ່ງທີ່ບໍ່ເຄີຍຮູ້ກໍເຫັນ ສິ່ງທີ່ບໍ່ເຄີຍເປັນກໍເຮັດນັ້ນນະ. ເພາະວ່າມາຢູ່ສູນອົບພະຍົບຫັ້ນ ແຕ່ວ່າລະຫວ່າງສູນບ້ານຕອງກັບຫ້ວຍຊາຍຫັ້ນ ເວລາບ້ານເມືອງດີນີ້ ໄປທາງໃດກໍວ່າບ້ານພີ່ເມືອງນ້ອງ ເອີ້ນກັນນັ້ນແຫຼະ. ບັດມາຕົກມາເປັນອົບພະຍົບນີ້ ມີການທາລຸນທີ່ສຸດ ນຶກເປັນຕາຢ້ານຢູ່ ເພາະວ່າ ໂອ້ ເຂົາວ່າມັນຂ້າມທະເລ ມັນຊິເປັນພູເປັນຜາ ເປັນຮູເປັນຖ້ຳຫັ້ນນະ. ແຕ່ມາປະເທດຟີລິບປິນນີ້ ມາຮຽນຢູ່ຟີລິບປິນນີ້ ໄດ້ມາແບກກັນ ຄົນຝຣັ່ງມັນຈະວ່າວັນທີ 25 ຈະມາຮັບໄປຝຣັ່ງ. ບັດນີ້ລຸງມາຄິດວ່າ ໂອ້ ແຕ່ກ່ອນເຮົາຢູ່ນຳຝຣັ່ງນີ້ ແຕ່ເຮົາເປັນນາຍ ເຂົາໄດ້ກາຍ ເຮົາໄດ້ໂດນນີ້ ເຂົາກໍຍັງບັງຄັບເຮົາ. ບັດນີ້ເຮົາບໍ່ມີປະເທດຈະແຮງຮ້າຍ ມາຢູ່ມາຮອດອັນນັ້ນກໍມີອັນນ່າ ບ້ຽວນີ້ ບ້ຽວນີ້ມາວ່າ ວັນທີ 15 ນີ້ຂ້ອຍຈະມາຮັບເຈົ້າ ຈະໄປກຸງເທບຫັ້ນນະ. ແລ້ວກໍວັນທີ 15 ກໍຕຽມເຄື່ອງ. ແຕ່ກ່ອນແມ່ນພວກລຸງກໍເຄີຍໄປຮຽນ ແລ້ວກໍເຄີຍໄປນອນຢູ່ຫັ້ນ ອັນນ່າ ເຂົາວ່າກຸງເທບ 2 ມີຜູ້ເປັນສະປອນເຊີນີ້ ແຕ່ກ່ອນພໍ່ລາວເປັນດັອກເຕີຢູ່ເມືອງລາວ ແລ້ວກໍຮູ້ພາສາລາວ ແລ້ວກໍຫຼັງຈາກພໍ່ກັບມາຢູ່ເມືອງໄທ ເປັນດັອກເຕີຢູ່ເມືອງໄທ ຮູ້ພາສາລາວ ພາສາໄທ ແລ້ວລາວເປັນຄົນເມືອງລິສະມັນນີ້